ຈະເລີນພອນ ຍາມແລງໆ ຊ່ວງນີ້ກໍເຂົ້າສູ່ລະດູໜາວແລ້ວເນາະ ຍາດໂຍມ ຖືວ່າເຂົ້າສູ່ລະດູໜາວເຕັມຮູບແບບແລ້ວ. ຍາມແລງໆນີ້ກໍຊິມີໝອກເນາະ ມີສາຍໝອກ ຢູ່ຕາມພູຕາມຜາເດີ ວັດຢູ່ພູຢູ່ຜາ ກໍຊິປະມານນີ້ເນາະ ອາກາດຊິເຢັນແດ່ເປັນພິເສດ. ຕິດຕາມເບິ່ງພາບບັນຍາກາດໂດຍຮອບເນາະ ຍາມແລງໆ ໄປເລີຍ. ສາຍໝອກຍາມແລງໆ ເຂົ້າສູ່ລະດູໜາວເນາະ ເຕັມຮູບແບບແລ້ວ. ຊ່ວງເຊົ້າອຸນຫະພູມກໍຊິຢູ່ປະມານ 14-15 ອົງສາເນາະ ຍາດໂຍມ ກໍຖືວ່າເຂົ້າສູ່ລະດູໜາວແລ້ວ ແຕ່ວ່າກໍຍັງບໍ່ທັນເຕັມທີ່ ຍັງຊິໜາວກວ່ານີ້ອີກຢູ່. ເປັນພາບບັນຍາກາດຍາມແລງໆ ອອກກຳລັງກາຍ. ຂຶ້ນມາຊົມພາບບັນຍາກາດຍາມແລງໆ. ໜາວແລ້ວບໍ່ໂຕະ? ຄືຊິໜາວແລ້ວ ເບິ່ງລະ ນຸ່ງເສື້ອລະ. ນ້ຳບໍ່ທັນອາບ ໜາວດາ? ນ້ຳບໍ່ອາບ ໜາວດາ? ໂອ້ຍ ຮະ ນ້ຳບໍ່ອາບ ຄືວ່າໜາວດາ? ຮະ ຊິໄດ້ອາບຢູ່ບໍ່ລະມື້ນີ້? ອາບ. ນີ້ກໍເປັນພາບບັນຍາກາດເນາະ ຍາມແລງໆ ເດັກນ້ອຍກໍຊິຂຶ້ນມາຊົມບັນຍາກາດທິວທັດ ຢູ່ຫໍກອງ ຫຼືວ່າຫໍລະຄັງເດີ. ອັນນີ້ບໍ່ແມ່ນຫໍລະຄັງດອກ ຫໍໂທລະໂຄ່ງ ເປັນຫໍໂທລະໂຄ່ງເນາະ. ລົມເພຍ ວິຖີຊົນນະບົດລາວ ຄ່ອຍຄ່ຳລົງແລງເນາະ. ໂອ້ ນີ້ກໍເປັນພາບບັນຍາກາດຍາມແລງໆເນາະ ຢູ່ທີ່ວັດໂພໄຊ ບ້ານຄົກກະລໍ ເມືອງຊະນະຄາມ. ຖືວ່າເຂົ້າສູ່ລະດູໜາວ ເຕັມຮູບແບບ. ສັດທາໄທເກັບແສງເນາະ ເພິ່ນມາແຕ່ທາງວຽງຈັນເນາະ ນະຄອນຫຼວງວຽງຈັນ ແຕ່ກໍຍັງຂາດອີກຢູ່ ບໍ່ທັນພຽງພໍ. ໄດ້ໄຟເກັບແສງມາປະມານ 10 ດອກ ຍັງບໍ່ທັນພຽງພໍ. ໂອ້ ມືດໄວແທ້ ຕາເວັນຕົກດິນໄວແຮງ ໜ້ານີ້ ໜ້າໜາວນີ້ ຕາເວັນຕົກດິນໄວແຮງ.